ນຸນໂດຍ ເປັບຊີ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຈຳນວນໜຶ່ງດັ່ງນີ້. ໜຶ່ງ, ບົດລາຍງານຂອງທ່ານນາຍົກລັດຖະມົນຕີໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021-2025 ແລະ ແຜນການປະຈຳປີ 2025, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 2021-2025 ແລະ ປະຈຳປີ 2025, ແຜນເງິນຕາປະຈຳປີ 2025, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ແຜນປະຈຳປີ 2026, ຮ່າງແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ແລະ ປະຈຳປີ 2026, ຮ່າງແຜນເງິນຕາປະຈຳປີ 2026, ແຜນການດັດແກ້ງົບປະມານແຫ່ງລັດ ລາຍຮັບລາຍຈ່າຍວິຊາການຂອງຂະແໜງການຂັ້ນສູນກາງທ້ອງຖິ່ນປີ 2025 ແລະ ເງິນເກີນແຜນປີ 2024. ສອງ, ບົດລາຍງານໂດຍສັງເຂບ ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສາມ, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ສີ່, ບົດລາຍງານການຈັດຕັ້ງແຜນການວຽກງານ 5 ປີ 2021 ຫາ 2025 ແລະ ແຜນປະຈຳປີ 2025, ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການກວດສອບແຫ່ງລັດ, ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງການກວດສອບແຫ່ງລັດ. ຫ້າ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021-2025, ແຜນປະຈຳປີ 2025 ແລະ ແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການກວດກາແຫ່ງລັດ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງການກວດກາແຫ່ງລັດ. ຫົກ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021-2025, ແຜນປະຈຳປີ 2025, ຮ່າງແຜນການວຽກງານ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສານປະຊາຊົນສູງສຸດ. ເຈັດ, ບົດລາຍງານການຈັດຕັ້ງປະຕິບັດແຜນການວຽກງານ 5 ປີ 2021 ຫາ 2025, ແຜນປະຈຳປີ 2025 ແລະ ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງການໄອຍະການປະຊາຊົນສູງສຸດ. ບົດລາຍງານການປະຕິບັດການວຽກງານ 5 ປີ 2021 ຫາ 2025, ແຜນປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ຮ່າງແຜນການວຽກງານ 5 ປີ 2026 ຫາ 2030, ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10. ເກົ້າ, ບົດລາຍງານການກະກຽມວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. 10, ມອບໃບຢັ້ງຢືນການສຳເລັດປະຕິບັດໜ້າທີ່ ແລະ ການຍ້ອງຍໍໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ນອກນັ້ນ, ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງການຊີ້ແຈງຂອງສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ ຕໍ່ບັນດາຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.